ດີ ພໍ່ແກ່ຄົນບ້ານນາຄືເກົ່າເນາະ. ຕອນນີ້ກໍພໍ່ແກ່ຢູ່ໃນບໍລິເວນພະທາດໂພນທາງໃນພີ່ນ້ອງ. ມາເບິ່ງຄົນກຳລັງມາລູບຄ້ອງ. ບັນຍາກາດຕອນທ່ຽງພີ່ນ້ອງເອີຍ ແດດ ອາກາດຮ້ອນ. ໂອ້ ແມ່ນາງຢູ່ທາງພຸ້ນ. ຫຼາຍສົມຄວນເນາະ. ຂອງພະທາດ. ກະໂຕພະທາດໂພນພີ່ນ້ອງເອີຍ ຄົນຂຶ້ນໄປໄຫວ້ ໄປກາບໄປຂໍພອນເນາະ. ໂອ້ ແມ່ເຖົ້າໃນກໍຢູ່ເທິງພຸ້ນ. ຜູ້ຢາກຂໍ ຜູ້ຢາກບະ ຜູ້ຢາກຂໍ. ອັນນີ້ປ້າກຳລັງຂຶ້ນໄປຂໍພອນໂພນ. ວຽນສາມຮອບເນາະພີ່ນ້ອງເນາະ ວຽນທາດສາມຮອບ ແລ້ວກໍມາຂໍພອນ. ແມ່ເຖົ້າໃຫຍ່ແລ້ວ ແລ້ວລົງມາແລ້ວ. ໂອ້ຍ ລົ້ມແລ້ວ. ອັນນີ້ກໍມາເຂົ້າເຕັນພີ່ເນາະ ພີ່ແມ່ນາງ ນ້ອງຕີ້ພີ່. ສະບາຍດີເດີແມ່ລູກ ສະບາຍດີ. ໂອ້ຍ ໄຫວ້ສວຍອີ່ຫຼີລູກກູ ປິ ສະບາຍດີນາ ກ່ອນ. ອັນນີ້ນ້ອງເติ้ນເດີນີ້ ເຖົ້າໃຫຍ່ ເມຂະລາ ປ້າຂັນ ສາວດາ ກຳລັງຂຶ້ນໄປພະທາດຢູ່ເທິງພຸ້ນເນາະ ພີ່ນ້ອງເນາະ. ອາກາດຕອນທ່ຽງໆ ແດດໆ. ທາງນັ້ນກໍເພິ່ນຂາຍພະ ຂາຍເຄື່ອງຂັງຂອງລາງເນາະ ພີ່ນ້ອງເນາະ. ໃຜຢາກໄດ້ຫຍັງກໍໄປເລືອກເອົາ ມີໝົດຢູ່ໃນນີ້. ມາບະມາຫຍັງໄດ້ເດີພີ່ນ້ອງເອີຍ ໃຜຢາກໄດ້ຫຍັງ ຢາກບະຫຍັງ ຢາກຂໍຫຍັງມາໄດ້ ຢູ່ພະທາດໂພນນີ້ແຫຼະ. ແຕ່ວ່າໄດ້ຫຼືບໍ່ໄດ້ ອັນນັ້ນມັນກະເປັນຄວາມເຊື່ອສ່ວນບຸກຄົນເນາະພີ່ນ້ອງເນາະ. ເພາະວ່າພໍ່ແມ່ເພິ່ນພາເຮັດມາແຕ່ບູຮານນະການແລ້ວ. ທາງນີ້ກໍມຸມອອກຄືກັນພີ່ນ້ອງ. ໄປນີ້ກໍແມ່ນປະຕູໂຂງ ແລ້ວລະດາ ແລ້ວແຫຼະ ແລ້ວລະເນາະ ສາວດາເນາະ. ມັນມີຈັກໃບລະ? ຂໍອັນນີ້ຂອງລາວເນາະ. ແລ້ວລະເມກ. ໂອ້ ສຸດຍອດ. ແລ້ວລະ ແລ້ວລະ. ອ່ະ ມາຮອດນີ້ກໍພໍ່ເທື່ອຂໍຝາກຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ. ຂອບມົກທຸກໄລ ຂອບໃຈທຸກຄອມເມັນເດີພີ່ນ້ອງ. ຢ່າເຈັບຢ່າຈົນ ພໍ້ກັນຄລິບໜ້າເນາະ. ທ້າຍນີ້ກໍຂໍກ່າວຄຳວ່າສະບາຍດີ.